ເນາະ. ອໍ ສີລາມອຽນບໍ່? ແມ່ນແລ້ວ. ເອື້ອຍເຮັດແນວໃດ? ນີ້ເດ້. ປາໂຕ ມື້ນີ້ສາວຕີຊິລາມອຽນສູ່ພີ່ນ້ອງກິນແມ່ນບໍ່? ແມ່ນ. ເມນູ ມີ FC ຄອມເມັນວ່າ ສາວຕີຊ້າໆແດ່ ຄ່ອຍໆແດ່ເດີ ຕຳຢ້ານຄົກແຕກວ່າ. ລໍຖ້າເນາະ ລໍຖ້າເນາະ ຈັກໜ້ອຍໄດ້ກິນລະທຸກຄົນ. ອາດຊິມືດໆຄ່ຳໆຈັກໜ້ອຍເນາະ ຈັ່ງຊິໄດ້ກິນເນາະ. ຊີວິດຂອງນ້ອງຕີສາວເຜົ່າບຣູເນາະ ຍາມມື້ແລງກະແຕ່ງຢູ່ຄົວກິນເນາະ. ນີ້ ປະມານຈັກຊົ່ວໂມງຈັ່ງຊິໄດ້ກິນ? 100 ຊົ່ວໂມງປາຍ ບໍ່ແມ່ນ. ທ່ານຜູ້ຊົມຊິໄດ້ກິນນຳຢູ່ບໍ່ 100 ຊົ່ວໂມງນີ້? ປົກກະຕິຊິເຮັດຄລິບແບບນີ້ກໍຕ້ອງໄດ້ກິນຄ່ຳເນາະ ເພາະວ່າມັນໃຊ້ເວລາດົນ ໃຊ້ເວລາຊ້າເນາະ. ຍິງແລ້ວ ໂອ້ໂຫ ເອົາ ມີຫຍັງຫຼົ່ນອອກມາ? ຈະມີຫຍັງຫຼົ່ນອອກມາ? ໂອ້ ຜັກ ຜັກ ຜັກຫຼົ່ນອອກມາ ຜັກຫຼົ່ນອອກມາ. ໂອ້ ຕີ ສະບາຍດີຈ້າ. ມື້ນີ້ສາວຕີຊິເຮັດກິນຫຍັງເນາະມື້ນີ້? ນີ້ ເດີ ກິນຢູ່ບໍ່? ເມນູເດັດເນາະນີ້ເນາະ. ຊິລາມອຽນບໍ່? ແມ່ນແລ້ວ. ເອື້ອຍເຮັດແນວໃດ? ນີ້ເດ້. ປາໂຕ ມື້ນີ້ສາວຕີຊິລາມອຽນສູ່ພີ່ນ້ອງກິນແມ່ນບໍ່? ແມ່ນ. ເມນູເດັດປືນໃຫຍ່ຄືເກົ່າແມ່ນບໍ່ນີ້? ປືນໃຫຍ່ ອັນນີ້ບໍ່ແມ່ນປືນໃຫຍ່ ປືນນູເຄລຍ. ໂອ້ ໄດ້ມາແຕ່ໃສຄືໄດ້ຫຼາຍແທ້ອຽນ? ອໍ ບອກວ່າສາວຕີໄປຈັບມາ. ໂອ້ ສາວຕີນີ້ຈັ່ງແມ່ນຈັບເກັ່ງເນາະ. ຈັບຢູ່ໃສມາບັດນີ້? ຈັບຢູ່ຫ້ວຍນ້ຳ. ໂອ້ ໃສເຄື່ອງປຸງມີຫຍັງແດ່ສຳລັບມື້ນີ້? ມີຜັກ. ອໍ ແລ້ວກະໝາກເຜັດ. ງ່າຍໆເລີຍເນາະ. ແມ່ນ ແປ້ງນົວ ເກືອ ແລ້ວກະໜໍ່ໄມ້ສົ້ມ. ອໍ ໜໍ່ໄມ້ສົ້ມ ເກືອ ແປ້ງນົວ ໜໍ່ໄມ້ສົ້ມ ງ່າຍໆເລີຍເມນູມື້ນີ້ເນາະ. ແມ່ນ. ງ່າຍໆເລີຍທຸກຄົນເນາະ. ໂອ້ ແຊບໆອີກແລ້ວມື້ນີ້. ໂອເຄທຸກຄົນ ຕອນນີ້ເຮົາມາເບິ່ງສາວຕີເຮັດກັບເຂົ້ານຳກັນເລີຍເນາະ. ເມນູເດັດເພິ່ນວ່າ ເພິ່ນຊິລາມໃສ່ປືນໃຫຍ່ກະບັງໃຫຍ່ເນາະ ອາວຸດຂອງແຣມໂບ້ອີກແລ້ວເນາະ. ນີ້ ເອົາໃສ່ນີ້ລະ ສັບ ເພິ່ນຊິລາມອຽນນີ້ເນາະ. ພາສາໄທເອີ້ນວ່າຈັ່ງໃດວະ? ບໍ່ຮູ້ເນາະ. ຂັ້ນຕອນແລກ ປາໄຫຼບໍ່? ປາໄຫຼ ປາໄຫຼເນາະ. ປາໄຫຼຊຸບນ້ຳມັນ ນະ ທຸກຄົນ. ນີ້ສຳລັບມື້ນີ້ ອັນນີ້ຄືຜັກເນາະ ເຄື່ອງຄຽງ ແລ້ວກະໝາກເຜັດ. ນີ້ ໂອ້ ຂາດບໍ່ໄດ້ຄືໝາກເຜັດ. ນີ້ ເອົາໃສ່ໝາກເຜັດສົດ ແລ້ວກະໃສ່ແບບນີ້ເລີຍ. ອໍ ໃສ່ແບບນີ້ເລີຍ. ໝາກເຜັດແຫ້ງ ກໍຄືຊິບໍ່ຕັດ ແລ້ວກະເຮັດຈັ່ງໃດບັດນີ້? ລາມໄປທາງໂຕແບບນີ້ເລີຍ ລາມໄປທາງໂຕແບບນີ້ເລີຍ. ແມ່ນ. ອໍ ພີ່ນ້ອງເນາະ ລາມອຽນແຊບໆ ເມນູເດັດເພິ່ນວ່າ. ມາທຸກຄົນ ເຮົາກໍຊິໄດ້ມາຊິມເບິ່ງເນາະ ບາດນີ້ ວ່າຊິຊ່ຳໃດກັນແທ້ເນາະທຸກຄົນເນາະ. ສາວຕີຈັ່ງແມ່ນເກັ່ງເນາະທຸກຄົນເນາະ. ໂອ້ ສຳພໍເນາະ ລາວຈັບອຽນເກັ່ງເນາະ. ເພາະວ່າຫຍັງເນາະທຸກຄົນ? ເພາະວ່າຫຍັງ? ເພາະວ່າຫຍັງ ເຈົ້າງາມເດ້ ເຈົ້າກໍເລີຍຈັບອຽນເກັ່ງນະ. ເວົ້າດີໆດູ. ເອົາ ກໍດີແລ້ວເດ້ນີ້ ວ່າຄົນງາມຈັບອຽນເກັ່ງຫຍັງວະ. ມີລັບລົມຄົມໃນເນາະ ເວົ້າກໍໄດ້. ນີ້ ໄວ້ໃຈບໍ່ໄດ້ເນາະ ຢ້ານເພິ່ນມີແຜນ. ແຜນຈັ່ງໃດ? ກໍແຜນຫັ້ນແຫຼະ. ນີ້ທຸກຄົນ ເດີ ອາຍິໂນໂຕະ ຂາດໄມ່ໄດ້ທຸກຄລິບເລີຍ ພີ່ນ້ອງເນາະ. ຖ້າຜູ້ໃດຢາກສະໜັບສະໜູນສາວຕີກະ ສົ່ງອາຍິໂນໂຕະໃຫ້ສາວຕີໄດ້ເນາະ. ຫຼືວ່າຊ້າງ ຊ້າງກູຢູ່ໃນ ມຸດເອົາໄວ້ຊະນະ ມຸດເອົາໄວ້ຊະນະ ມຸດເອົາໄວ້ຊະນະ. ແລ້ວພາສາບຣູເອີ້ນອຽນນີ້ເອີ້ນວ່າຈັ່ງໃດ? ນົງ. ນົງ. ແມ່ນ. ນົງນີ້ພາສາບຣູເອີ້ນວ່າ ພາສາລາວເອີ້ນວ່າອຽນ ພາສາບຣູເອີ້ນວ່ານົງເນາະ. ນົງ. ນົງຄືອຽນເນາະທຸກຄົນເນາະ. ອັນນີ້ຄືສາວຕີເປັນສາວບຣູເນາະ. ເດີ ສາວຕີກຳລັງຕຳໝາກເຜັດມື້ນີ້ເນາະ. ມື້ນີ້ເພິ່ນປ່ຽນສາກຍາວມາເປັນສາກໃຫຍ່ເນາະ. ສາກຍາວຈະເອົາໄປໃສລະ? ບໍ່ຢາກໃສ່ລະ ມັນບໍ່ມັນ. ມັນບໍ່ມັນ. ມັນສາກໃຫຍ່ອີກບັດ. ນີ້ເນາະ ທາງຫຼັງແມ່ນເພິ່ນຈະໜຶ້ງເຂົ້າໄວ້ເລີຍເນາະທຸກຄົນເນາະ. ເຂົ້າສຸກແລ້ວກະຊິໄດ້ກິນລາມອຽນນຳກັນເລີຍເນາະມື້ນີ້. ໂຕ ເບິ່ງເນາະ ດັງໄຟໜຶ້ງເຂົ້າໄປພ້ອມ ແລ້ວກະແຕ່ງກິນໄປພ້ອມ. ຈັ່ງຊີ້ແຫຼະຊີວິດສາວຕີເນາະ. ສາວຕີລູກເຄິ່ງ ລູກຄຶ່ງລາວຫວຽດນາມເນາະ ແຕ່ວ່າໜ້າຕາລາວນີ້ຈະໄປທາງບຣູໝົດເລີຍເນາະ ບໍ່ແມ່ນຄືຫວຽດນາມທຸກຄົນເນາະ. ເປັນຄົນບຣູຈ້າ. ຕຳຍາກ. ມີ FC ຄອມເມັນວ່າ ສາວຕີຊ້າໆແດ່ ຄ່ອຍໆແດ່ເດີ ຕຳຢ້ານຄົກແຕກວ່າ. ສະໂລໄວ້ພີ່ນ້ອງ ຟັງສຽງເອົາເນາະ. ສ່ຳນີ້ຖືວ່າເບົາແລ້ວເດີພີ່ນ້ອງ ເບົາສຸດແລ້ວສ່ຳນີ້ເນາະ. ອັນນີ້ຄືບັນຍາກາດເຮືອນຄົວຂອງສາວຕີເນາະ ໝ່ອງເຮັດຢູ່ເຮັດກິນຕະຫຼອດເລີຍທຸກຄົນເນາະ. ສູດຂອງເພິ່ນແບບງ່າຍໆເລີຍທຸກຄົນເນາະ ບໍ່ຕ້ອງມີຫຍັງມາກມາຍເນາະ. ນີ້ ຂອງກິນສາວຕີແບບຫາຊື້ບໍ່ໄດ້ເນາະພີ່ນ້ອງ ຕາມຮ້ານເນາະ. ເບິດຕະຫຼາດເຊໂປນຫາຊື້ບໍ່ໄດ້ແມ່ນບໍ່? ບໍ່ໄດ້ ບໍ່ໄດ້ ບໍ່ໄດ້. ນີ້ ຂາດບໍ່ໄດ້ ຂາດບໍ່ໄດ້ຄືຫຍັງເກາະ? ໜໍ່ໄມ້ສົ້ມ. ໜໍ່ໄມ້ສົ້ມເນາະ ວ່າໜໍ່ໄມ້ປ້ຽວ. ບາດ ອັນນີ້ເພິ່ນເຮັດມາໄວ້ສອງຕຸກເນາະທຸກຄົນເນາະ. ແລ້ວກະຫຍັງນີ້? ຫົວສີໄຄ. ຫົວສີໄຄເນາະ. ຫົວສີໄຄ. ຫົວສີໄຄ. ແມ່ນ. ອໍ ບໍ່ແມ່ນຫົວສີ ຫົວສີຈັ່ງໃດນີ້ ມັນເປັນຫົວສີໄຄ. ຜູ້ໄທເອີ້ນວ່າຫົວສີເຄີເນາະ ແລ້ວແຕ່ຜູ້ໄທບ່ອນດົງເອີ້ນວ່າຫົວສັກເຊີເນາະທຸກຄົນ. ແລ້ວພາສາບຣູເຮົາເອີ້ນວ່າ ຕະແວລ. ຕະແວລເນາະ. ອັນນີ້ຄືພາສາບຣູຝັ່ງລາວເນາະ ແຕ່ບຣູຝັ່ງໄທເຂົາເອີ້ນວ່າຈັ່ງໃດເນາະພີ່ນ້ອງ? ງ່າຍໆເລີຍທຸກຄົນ. ໂອ້ໂຫ ນີ້ໝ່ອງນີ້ນ້ອງສາວເນາະ ເພິ່ນຊິຂຸດ ແລ້ວກະປູກຜັກເນາະທຸກຄົນເນາະ. ເບິ່ງເນາະ ຝັ່ງພຸ້ນແມ່ນເພິ່ນກຳລັງປູກຜັກແລ້ວເນາະ ຜັກຂອງເຂົາເຈົ້າແມ່ນປົ່ງແລ້ວເນາະ. ນີ້ ສະບາຍດີທັນຍາ ສະບາຍດີ ທຸຍາເບິ່ງ. ນີ້ບັນຍາກາດ ອັນເຮືອນຂອງສາວຕີ ຢູ່ຕິດກັບແຄມຫ້ວຍເລີຍທຸກຄົນເນາະ. ນີ້ເວລາເຮັດຜັກເຮັດຫຍັງກໍມາຕັກເອົານ້ຳຫ້ວຍເລີຍເນາະ ຫົດຜັກເນາະ. ອັນນີ້ຫົວສີໄຄໃບມັນເນາະ ສາວຕີເອົາໄປໄວ້ ເປັນຫຍັງເກາະ ເປັນປິດ ເພິ່ນຊິປິດໄວ້ກະບັງ ກະບັງອັນນັ້ນເນາະ ກະບັງເພິ່ນຊິລ່າມຈັກໜ່ອຍເນາະ. ນີ້ເພິ່ນຈະໃສ່ຖົງມື ໃສ່ຖົງມືນີ້ຄືຊິຈົກຫຍັງນີ້? ບໍ່ໄດ້ໃສ່ຖົງມື ຖົງຢາງຈ້າ. ອໍ ຖົງຢາງ. ໄປຕັດອີກກ່ອນ. ເພິ່ນຈະເຂຍ່າ ເຂຍ່າຈັ່ງຊີ້ເລີຍເນາະ. ເດີ ງ່າຍໆເລີຍພີ່ນ້ອງ ເມນູມື້ນີ້ເນາະ. ອັນນີ້ແຫຼະຂອງກິນທຳມະຊາດເນາະ. ແມ່ນ. ໄດ້ເວລາໃສ່ແລ້ວ. ໂອ້ ລອງຍິງເບິ່ງດູຈັກບາດ. ນີ້ ໂຕ ເພິ່ນຈະລາມເປັນໂຕ ເປັນໂຕຈັ່ງຊີ້ເລີຍເດ້ທຸກຄົນເນາະ. ດຽວມັນກໍເດືອດເອງເນາະ. ແລ້ວກໍກິນ ກິນເປັນໂຕ ເປັນໂຕເລີຍເນາະ. ແມ່ນ. ຖ້າຕັດແລ້ວມັນເປັນຄຳນ້ອຍບໍ່ແຊບແມ່ນບໍ່? ບໍ່ແຊບ ມັນເປື່ອຍນຳ. ມັນເປື່ອຍນຳເນາະ ເລີຍຍັດເປັນໂຕ ເປັນໂຕຈັ່ງຊີ້ເລີຍເນາະທຸກຄົນເນາະ. ມັນຊິເປັນຈັ່ງໃດ ດຽວເຮົາໄປລຸ້ນກັນເນາະ. ຖ້າບໍ່ເປັນຕາມທີ່ສາວຕີຄາດໄວ້ກະບໍ່ໄດ້ກິນເນາະທຸກຄົນ. ມັນເຈາະເອົາເຂົ້າເບືອກັນ. ຕາເຈາະເລີຍເຈີ. ມັນເຈາະດາວ. ຕອນເຈາະອັດຊະ. ງ່າຍໆເລີຍທຸກຄົນ. ໂອ້ ເມນູເດັດອີ່ຫຼີມື້ນີ້ເນາະ. ດົນແລ້ວນະບໍ່ໄດ້ກິນລາມອຽນເນາະສາວຕີເນາະ. ໂອ້ 6 ປີ 5 ປີ. ໂອ້ ມື້ຄືນນີ້ເພິ່ນບໍ່ໄດ້ຫຼັບບໍ່ໄດ້ນອນເດ້ພີ່ນ້ອງ ເພິ່ນໄປຫາຈັບອຽນຕາມຫ້ວຍພີ່ເນາະ. ເກັ່ງຂະໜາດເນາະ ມືເຈົ້າຈັ່ງແມ່ນມັນຂັດດີເນາະ ຈັບອຽນໄດ້ເນາະ. ມືມາ ຫັດສະຈັນ. ຫຼືວ່າເຈົ້າມີຂອງດີບໍ່? ມີວິທີຈັບບໍ່? ເຈົ້າເຮັດແນວໃດວິທີຈັບນະ? ອີອຸ ຖາມ ສາວຕີນະ ບໍ່ຈຳເປັນຕ້ອງຈັບເນາະ ແຄ່ອຽນເຮັດໜ້າແລ້ວມັນກໍສະຫຼົບແລ້ວແມ່ນບໍ່? ແມ່ນ. ເພາະວ່າໜ້າຕາຄືກັນກັບອຽນເນາະ. ບໍ່ແມ່ນ ມາ ນອກເລື່ອງເນາະ ໝໍນີ້ກໍໄດ້. ປາດເດີ ນີ້ ເພິ່ນກໍອັດແລ້ວທຸກຄົນ. ນີ້ ໂອ້ໂຫ ປິດໄວ້ແລ້ວ ງ່າຍໆເລີຍເນາະ. ຖ້າມັນສຸກແລ້ວພ້ອມຍິງເລີຍເນາະນີ້ເນາະ. ພ້ອມຍິງເບິດປຸ້ງເລີຍເນາະ. ໃຫ້ຍິງປະເທດໃດໄປຮອດໄດ້ເລີຍເນາະ. ແມ່ນ ຍິງປະເທດປະມານ ວ່າມາບໍ່ຮູ້ເນາະ ບໍ່ຮູ້ເລື່ອງເນາະ ໄປມາຫຍັງ ມັນຍັງເວົ້າຂະເໝນ ດີໃຈ. ເບິ່ງຊິມາຕ້ອງເອົາເອງ. ຕອນນີ້ເຂົ້າສຸກແລ້ວທຸກຄົນ ສາວຕີກໍຊິໄດ້ຖອກເຂົ້າກັນເນາະ ເພິ່ນຊິຊ່ວຍເຂົ້າກ່ອນເນາະທຸກຄົນ. ງ່າຍໆເລີຍເນາະ ນີ້ເຂົ້າຂອງເພິ່ນແມ່ນສຸກແລ້ວເນາະ. ສາວຕີກຳລັງໜຶ້ງ ບໍ່ແມ່ນໜຶ້ງເຂົ້າເນາະ ກຳລັງຊິຊ່ວຍເຂົ້າແຫຼະທຸກຄົນ. ອັນນີ້ຄືບັນຍາກາດຍາມແລງເນາະ ຂອງເຮືອນບ່າວໄທບ້ານນອກ ແລ້ວກະສາວຕີເນາະທຸກຄົນເນາະ. ອັນນີ້ແມ່ນສວນຜັກເນາະ ທາງນີ້ກໍສວນຜັກເນາະ ເບິ່ງຄົນ. ອັນນີ້ຄືນ້ອງສາວບ່າວໄທບ້ານນອກເນາະ ນ້ອງຫຼານເນາະທຸກຄົນເນາະ ຫຼືວ່ານ້ອງເຂົ້າຊອຍເນາະ. ລາວກໍເຄີຍອອກຄລິບໃນຊ່ອງຢູທູບບ່າວມັນ ແລ້ວກະບ່າວນາຍສະລະດີໂອເດີທຸກຄົນເດີເນາະ. ຈັກປີແລ້ວເກາະຕອນນີ້ນະ? 18 ປີ. 18 ປີ ຊິເອົາຜົວແລ້ວແມ່ນບໍ່? ແມ່ນ. ເດືອນໃດແຕ່ງ? ເຂົາວ່າເດືອນ 2 ຫຼືເດືອນ 12 ນີ້ແຫຼະ. ຄືຟ້າວແທ້ຢາກໄດ້ຜົວ? ຢ້ານບໍ່ມີຄົນເອົາ. ໂອ້ຍ ເລີຍຢາກຟ້າວເອົາຜົວໄວເນາະ. ບອກຈັ່ງໃດກໍບໍ່ຟັງທຸກຄົນ ແລ້ວແຕ່ເພິ່ນດອກເນາະ. ດຽວເພິ່ນຊິຮູ້ດອກເນາະ ເພິ່ນເອົາຜົວ ການເຮັດວຽກເຮັດງານ ບໍ່ແມ່ນໄປຢູ່ເຮືອນຜົວແລ້ວຢູ່ລ້າໆບໍ່ໄດ້ທຸກຄົນ. ນີ້ເພິ່ນດຸໝັ່ນເດ້ ເພິ່ນຊ້ອມໄວ້ເນາະ ເພື່ອວ່າໄປຢູ່ເຮືອນຜົວເພິ່ນ ເພິ່ນຊິເຮັດຄົວຊ່ວຍຜົວເພິ່ນເນາະ ເພິ່ນຊິປູກຜັກໃຫ້ຜົວເພິ່ນກິນເນາະ ປະມານນີ້ທຸກຄົນ. ອາຍຸ 18 ປີເນາະ ຖ້າເປັນຢູ່ຝັ່ງໄທກະຍັງຮຽນເນາະ ແຕ່ວ່າຢູ່ຝັ່ງລາວນີ້ 18 ປີສ້າງຄອບຄົວແລ້ວທຸກຄົນເນາະ. ສຳລັບຜູ້ໃດທີ່ວ່າຢາກເຕັ້ນລຳວົງງານດອງນ້ອງຫຼານເນາະ ແມ່ນລຽກເຂົ້າມາໄດ້ເນາະ. ໃນເດືອນຫຍັງເກາະ? ເດືອນ 12 ຫຼືເດືອນ 1 ນີ້ແຫຼະ. ເດືອນ 12 ເດືອນ 1 ເນາະ. ຄ່າດອງເຈົ້າຈັກລ້ານ? 25 ລ້ານ. ໂອ້ຍ ຄືເອົາຄ່າດອງໜ້ອຍແທ້ວະ? ໂອ້ ສາວລາວ ຄ່າດອງ 25 ລ້ານ ພີ່ນ້ອງເນາະ. ໃຜຢາກໄດ້ຄ່າດອງ ໃຜຢາກໄດ້ຄ່າດອງຖືກເນາະ ມາເອົາເມຍລາວເດີ ສາວລາວ ຄ່າດອງບໍ່ຖືກ ຄ່າດອງບໍ່ແພງເນາະ 25 ລ້ານ. ເຜີໆ ຄ່າດອງນ້ອງບໍ່ເອົາເນາະ. ບໍ່ເອົາຄ່າດອງ. ນີ້ທຸກຄົນ ອັນນີ້ເພິ່ນຊິປູກຜັກນີ້ທຸກຄົນເນາະ ໄປຫຍອກເພິ່ນເນາະ. ບັນຍາກາດຍາມແລງພີ່ນ້ອງ ໄປເບິ່ງສາວຕີນຳກັນ. ສາວຕີກຳລັງຊ່ວຍເຂົ້າເນາະຕອນນີ້. ເພິ່ນກຳລັງຊ່ວຍເຂົ້າພໍດີເລີຍ. ພໍເຂົ້າສຸກແລ້ວເພິ່ນກະຊິລາມລູກປືນໃຫຍ່ແຣມໂບ້ຂອງເພິ່ນເນາະ. ພຸ້ນເພິ່ນລາມເລີຍນະທຸກຄົນ. ນິວເຄລຍ ນິວເຄລຍເນາະ ຫຼືວ່ານິວເຄລຍ. ເພິ່ນພ້ອມຈະຍິງປະເທດໃດເກາະ? ທຸກປະເທດທີ່ສໍສາວຕິເນາະ. ທຸກປະເທດທີ່ບໍ່ໄດ້ກົດໄລກົດແຊສາວຕິເນາະ. ດຽວສາວຕິ ຜູ້ໃດທີ່ບໍ່ກົດໄລກົດແຊ ພ້ອມຍິງເລີຍແມ່ນບໍ່? ແມ່ນ. ເບິ່ງແລ້ວບໍ່ກົດໄລກົດແຊໃຫ້ເນາະ. ແມ່ນ ບໍ່ຄອມເມັນພ້ອມນະ. ຄອມເມັນບໍ່ດີຊິຍິງເລີຍເນາະ. ຢ່າງໜ້ອຍກໍຄອມເມັນແດ່ ສາວຕີຄືກົບຈັ່ງຊີ້ນະ ລາວກໍດີໃຈແລ້ວທຸກຄົນ. ບໍ່ຈຳເປັນບໍ່ຕ້ອງຍ້ອງລາວວ່າງາມເນາະ. ອັນນີ້ເຂົ້າໄຮ່ເດີທຸກຄົນເດີເນາະ. ອັນນີ້ເຂົ້າໄຮ່ ປາດ ເຈົ້າກິນເຂົ້າບໍ່ແຊບແມ່ນບໍ່? ເຂົ້າບໍ່ແຊບ. ໂອ້ ແຕ່ລະມື້ກິນໄດ້ຄຳດຽວຕິນີ້? ຄຳດຽວແຫຼະ. ອັນນີ້ແບ່ງໃຫ້ບ່າວລະເອກເນາະ. ວ່າ ອັນນີ້ສຳລັບສາວຕີ. ດຽວກິນເຂົ້ານຳກັນຈັກຄົນນີ້ຄືຫຼາຍແທ້? 12 ຄົນ. ເອົາດີໆກ່ອນ. 10 ຄົນ. 10 ຄົນເນາະ. ແມ່ນ. ສາວຕີກໍເລີຍໜຶ້ງເຂົ້າຫຼາຍທຸກຄົນ ເພາະວ່າຢູ່ນຳກັນ 10 ຄົນເນາະ ກິນເຂົ້ານຳກັນນະທຸກຄົນ ກໍຕ້ອງໄດ້ໜຶ້ງເຂົ້າຫຼາຍໆນີ້ເນາະ. ອັນນີ້ຢ້ານບໍ່ພໍຊ້ຳເນາະ ຍາມມື້ແລງ. ບໍ່ພໍແລ້ວ. ບໍ່ອີ່ມເນາະ. ອີ່ມຢູ່ ແຕ່ພໍກະເທີນນະ. ພໍກະເທີນ ເພາະວ່າກິນເຂົ້າຫຼາຍຄົນມັນແຊບຫັ້ນນະທຸກຄົນເນາະ. ແລ້ວເນາະ ບັດນີ້ກະໄປເບິ່ງອັນປືນໃຫຍ່ຂອງເພິ່ນເນາະ. ແລ້ວກໍປັດເຮືອນເນາະບັດນີ້. ສາວຕີຈັ່ງແມ່ນມັກປັດເຮືອນຂະໜາດເນາະ ລາວມັກຄວາມສະອາດເນາະ. ບໍ່ແມ່ນເນາະ ເພາະວ່າ ມີຄົນບໍ່ມີມາລະຍາດເນາະ ບໍ່ໃສ່ເກີບ. ນີ້ເຮືອນຂອງສາວຕີເນາະທຸກຄົນເນາະ ເຮືອນຄົວຂອງເພິ່ນເນາະ. ເຮືອນເພິ່ນນອນນະ ເຮືອນເພິ່ນຢູ່ນະ ເພິ່ນບໍ່ຢາກຖ່າຍໃຫ້ພີ່ນ້ອງເບິ່ງເນາະ ເພາະວ່າສາມຊັ້ນ ສີ່ຊັ້ນ ກໍເລີຍບໍ່ຢາກຖ່າຍເນາະ. ບໍ່ແມ່ນ ມັນຄືຫຍັງເກາະ ລັງໜູພຸກ. ທຸກຄົນ ປາດເດີ ນີ້ ປືນໃຫຍ່ເມນູເດັດອີກແລ້ວ. ໄປທຸກຄົນ ດຽວສາວຕີຊິພາທຸກຄົນໄປເອົາຟືນເນາະ. ອັນນີ້ຟືນເນາະ ພາສາລາວເອີ້ນຟືນ ພາສາເຈົ້າເອີ້ນວ່າຈັ່ງໃດ? ໂອ້ຍ. ໂອ້ຍ ໂອ້ຍ ນີ້ແປວ່າຟືນດັງໄຟແມ່ນບໍ່? ແມ່ນ ຟືນຊື່ໆ ດັງໄຟລະ ດຽວ ໂອ້ຍ. ເອີ ຟືນຊື່ໆ ຟືນຊື່ໆ ແປວ່າ ໂອ້ຍ ໂອ້ຍ ແປວ່າຟືນ. ແມ່ນ. ຄັນວ່າດັງໄຟເດ? ມັງກອງກະເຕະ ໂອ້ຍເນາະ. ອັນນີ້ເຈົ້າເຜົາຫຍັງຊະ? ເຜົາຕີ. ບລູຕີເນາະ. ແມ່ນ. ໂອເຄ ທຸກຄົນ ນີ້ ຮູ້ເລື່ອງກໍເບິ່ງແຕ່ ເພິ່ນກຳລັງເອົາໂອ້ຍເນາະ ເອົາໂອ້ຍກໍຄືເອົາຟືນເນາະທຸກຄົນເນາະ. ໄປແລ້ວທຸກຄົນ. ນີ້ ປະມານຈັກຊົ່ວໂມງຈັ່ງຊິໄດ້ກິນ? 100 ຊົ່ວໂມງປາຍ ບໍ່ແມ່ນ. ທ່ານຜູ້ຊົມຊິໄດ້ກິນນຳຢູ່ບໍ່ 100 ຊົ່ວໂມງນີ້? ປົກກະຕິຊິເຮັດຄລິບແບບນີ້ກໍຕ້ອງໄດ້ກິນຄ່ຳເນາະ ເພາະວ່າມັນໃຊ້ເວລາດົນ ໃຊ້ເວລາຊ້າເນາະ. ຊ້າເດ້ພີ່ນ້ອງ ຂອງກິນແບບນີ້ນະ ຂອງແຊບມັນກໍຕ້ອງຍາກຈັກໜ້ອຍແມ່ນບໍ່? ອໍ ແລ້ວກໍສາວຕີກໍຕ້ອງໄດ້ເບິ່ງຕະຫຼອດເນາະ ເພາະວ່າຖ້າມັນໄໝ້ແລ້ວກໍແລ້ວເລີຍເນາະ ບໍ່ໄດ້ກິນ ບໍ່ໄດ້ແດກຈ້າ. ມັນຈະຕິດກະບັງ ຕິດກະບັງ ອັນນີ້ກໍຕິດກະບັງແລ້ວຈ້າ. ເດີ ຂອງກິນສາວຕີມື້ນີ້ພີ່ນ້ອງ ຜູ້ໃດຢາກກິນນຳມາເດີ. ໂອເຄທຸກຄົນ ຕອນນີ້ສາວຕີກຳລັງຊອຍຜັກເນາະ ເພິ່ນຕຽມໄວ້ ພໍມັນສຸກແລ້ວກະຊິພ້ອມຊິເທຜັກໃສ່ເລີຍເນາະ ພໍໃຫ້ມັນໄດ້ຄວາມຫອມ ແລ້ວກະຄວາມແຊບເນາະ. ແມ່ນ ອັດຖະລົດອີກແບບໜຶ່ງ. ບໍ່ໃຫ້ແຊບຈັ່ງໃດພີ່ນ້ອງ ເບິ່ງປາກຂອງແມ່ຄົວເນາະ ແມ່ຄົວປາກແດງເນາະ ມີ FC ຄອມເມັນຢູ່ເນາະ. ກະປາກແດງ ຊິໃຫ້ປາກຂຽວບໍ່? ແລ້ວກະມີ FC ຖາມວ່າ ສາວຕີນະ ເຄີຍໄປໄທບໍ່? ຮະ? ເຈົ້າຢາກໄປຢູ່ບໍ່ປະເທດໄທ? ຢາກໄປແຫຼະ ຄັນມີສະປອນເຊີ ແລ້ວກະ ມີສະປອນ ເຊີ ສະໜັບສະໜູນເນາະ. ຄືບ່າວລະເອກມາຮອບນີ້ເນາະ ໄປເຮືອນບ່າວໝັ້ນເນາະ ບໍ່ໄດ້ພາສາວຕີໄປເນາະ ເພາະວ່າທີ່ລາວບໍ່ໄປເນາະ ເພາະວ່າລາວເມົາລົດເນາະທຸກຄົນ. ບໍ່ແມ່ນເມົາລົດນະ ບໍ່ມີຄົນຢາກພາໄປ. ເປັນຫຍັງ? ເຈົ້າວ່າເມົາລົດເດ້ ເຈົ້າວ່າບໍ່ຢາກໄປນຳ. ບໍ່ເຄີຍເມົາລົດຈັກເທື່ອ. ມາຮອດເຮືອນກໍຄຽດຂ້ອຍແຕ່ເພິ່ນແຕ່ເພີເດ້ພີ່ນ້ອງເນາະ ເພິ່ນຢາກໄປນຳ. ຢາກໄປນຳແຫຼະ ໂອ້ຍ ຢາກໄປກິນອັນນັ້ນທີ່ສຸດ ຢາກກິນກ໋ວຍຕຽວ. ແມ່ນ. ແຊບບໍ່ກ໋ວຍຕຽວ? ມັນກໍຄືກັນກ໋ວຍຕຽວຝັ່ງລາວຕິ. ມັກເຂົ້າປຽກ. ເຂົ້າປຽກນະຄືກັນລະປາ ລະວ່າ. ບໍ່ແມ່ນ ບໍ່ຄືນະ. ບໍ່ຄືຈັ່ງໃດວະ? ເບິ່ງຕາມຄລິບກໍບໍ່ຄືລະ ແຕ່ມັນຊິຄ້າຍໆກັນ ວ່າຈັ່ງເນາະ. ຊ່ອງຢູທູບໝັ້ນຄົນເດີນທາງ ແມ່ນໄດ້ພໍ້ນາງເອກໃໝ່ ແລ້ວກໍບໍ່ມາຫາສາວຕີເລີຍເນາະ. ແມ່ນ ແຕ່ກີ້ຫັ້ນນະ ແຕ່ກີ້ນະ ສະບາຍດີສາວຕີ ເພິ່ນວ່າເນາະ. ແມ່ນ. ຫຼືວ່າລາວເບື່ອແກງໜໍ່ໄມ້ເຈົ້າແລ້ວບໍ່? ບໍ່ແມ່ນ ລາວເບື່ອ ລາວຈົນບໍ່ຢາກແວ່ຊ້ຳດຽວນີ້. ອໍ ລາວຈົນບໍ່ແວ່ນຳເລີຍເນາະ. ແມ່ນ. ມາເຊໂປນກໍບໍ່ແວ່ຫຼິ້ນຫາ ບໍ່ແວ່ນຳຫາ ມາຫຼິ້ນນຳເນາະ. ແມ່ນ. ໂອ້ ລໍຖ້າເນາະ ລໍຖ້າເນາະ ຈັກໜ້ອຍໄດ້ກິນແລ້ວທຸກຄົນ. ອາດຊິມືດໆຄ່ຳໆຈັກໜ້ອຍເນາະ ຈັ່ງຊິໄດ້ກິນເນາະ. ຊີວິດຂອງນ້ອງຕີສາວເຜົ່າບຣູເນາະ ຍາມມື້ແລງກໍແຕ່ງຢູ່ຄົວກິນເນາະ. ດຽວມື້ແລງຈັກໜ້ອຍນະ ເພິ່ນວ່າຊິພາຈັບປາຊິວມາກ້ອຍເນາະທຸກຄົນເນາະ. ກ້ອຍ ແລ້ວກະລ້ຽງພະຍາດໃນໂຕພ້ອມ. ມັກກິນຫຍັງທີ່ສຸດ? ມັກກິນຕັບ ເພາະວ່າສາວຕີຢາກເປັນຜີ ຜີຮັກນ້ອງໄງໂວ້ຍ. ພີ່ຮັກນ້ອງ. ເອົາເນາະທຸກຄົນ ອາກາດເລີ່ມໜາວເນາະ ທີ່ບ້ານສາວຕີເນາະ. ດຽວສາວຕີຊິບອກເຄັດລັບວິທີຈີບສາວເນາະ. ແບບໃດ? ໃຫ້ເບິ່ງຜູ້ສາວທີ່ຂາງາມ. ອໍ ແລ້ວກະຂາບໍ່ເປັນລາຍເນາະ ຄືສາວຕີ ເປັນຕົວຢ່າງເດີ. ປາດໂທ້ ໃຜຍ້ອງວະ? ແກ້ງນາງຟ້າ. ຄືເພິ່ນບອກວ່າ ຖ້າຜູ້ໃດຢາກຈີບສາວລາວໃນລະດູໜ້າໜາວເນາະ ຢາກໄດ້ສາວງາມ ໃຫ້ສັງເກດເບິ່ງທີ່ຂາແມ່ນບໍ່? ແມ່ນ. ຖ້າສາວຜູ້ໃດເປັນຂາລາຍຊັ້ນ? ຂາລາຍກໍແປວ່າເປັນໝາລາຍເດ້. ອໍ ຖ້າຂາກ້ຽງ? ແປວ່າເປັນຄົນຂາກ້ຽງ. ອໍ ບໍ່ໄດ້ຍາກເນາະ. ນີ້ພີ່ນ້ອງ ສາວຕີກຳລັງນັ່ງກອດຫົວເຂົ່າເນາະ ຊິລາມອຽນເນາະ ໃຫ້ມັນສຸກເນາະທຸກຄົນເນາະ. ນີ້ ໂອ້ ຄືຊິຫອມຄັກເລີຍມື້ນີ້ເນາະພີ່ນ້ອງ. ນີ້ເຫັນບໍ່? ປາດ ແຊບໆເລີຍມື້ນີ້. ເຈົ້າບໍ່ຕ້ອງເວົ້າໄທບ້ານນອກ. ເປັນຫຍັງອີກ? ຂ້ອຍເຫັນວ່າເຈົ້າໄປກິນເຂົ້າຢູ່ເຮືອນຜູ້ສາວ. ສາວໃດ? ສາວອາດສະພັງທອງ. ອາດສະພັງທອງຢູ່ໃສ? ສາວຈຳພອນຫັ້ນແຫຼະ. ອໍ ເປັນຫຍັງແຫຼະ? ຍໍເຂົາງາມ ທັງງາມ ແລະ ທັງເຮັດແນວກິນແຊບ. ເອົ້າ ເປັນຫຍັງ ກະແນວມັນ ກະເຂົາເຮັດແຊບເດ້ ຈະໃຫ້ວ່າຈັ່ງໃດແຫຼະ? ຄັນມື້ນີ້ຂ້ອຍເຮັດບໍ່ແຊບ ແລ້ວເຈົ້າຕິວ່າຈາງ ຫຼືວ່າເຄັມ. ຂ້ອຍເຮັດແບບສຸດຝີມືເລີຍມື້ນີ້ ລາມອຽນກະບັກຄັກໆໜຶ່ງ ສະອາດກ້ຽງ. ຄັນມື້ນີ້ເຈົ້າວ່າບໍ່ແຊບ ເຈົ້າຕຽມຕົວໄປໂຮງໝໍໄດ້ເລີຍ. ເອົ້າ ກະເຈົ້າເຮັດແຊບຄູ່ມື້ເດ້ ໃຜວ່າເຈົ້າເຮັດກັບເຂົ້າບໍ່ແຊບ? ເຈົ້າເຫັນບໍ່ຫຍັງໃນມືນີ້? ເອົ້າ ແນວຊອຍຜັກຕິອັນນັ້ນ? ຊິຊອຍປາກເຈົ້າຫັ້ນແຫຼະ. ເບິ່ງທຸກຄົນເນາະ ສາວຕີມາຄຽດຂ້ອຍລັບຫຼັງເນາະ ບັດນີ້ເນາະ. ຄືຂ້ອຍໄປຕອນນັ້ນ ຂ້ອຍຊິໄປມຸກດາຫານ ຊິໄປຊື້ ໄປສ້ອມກ້ອງ ແຕ່ວ່າມັນສ້ອມບໍ່ໄດ້. ບ່າວໝັ້ນພາໄປເດ້ ໄປຫາກິນເຂົ້ານຳສາວ ຫ້ວຍຫຍອງຫ້ວຍຍາງ ຈຳພອກຈຳພອນ. ອັນທີ່ຈິງຂ້ອຍຮູ້ຈັກເຂົາບໍ່? ເຂົາບໍ່ຮູ້ຈັກ ເຈົ້າຮູ້ຈັກ ຈະເອົາເຟສເຂົານຳ. ເອົ້າ ກະທຳຄວາມຮູ້ຈັກໄວ້ເນາະ. ເບິ່ງນ້ອງບ່າວໝັ້ນ ມາແກ້ໄຂໃຫ້ຂ້ອຍແດ່ເດີ. ສາວຕີບອກວ່າ ເຈົ້ານະ ວ່າຂ້ອຍນະໄປກິນເຂົ້ານຳສາວອັນຈຳພອນເປັນທິດ. ທິດໃສ? ມາແຄ່ສອງມື້ເອງໄປກິນເຂົ້າ. ສອງມື້ນີ້ສາຍຈະຮອດ. ເຈົ້າເຮັດກັບເຂົ້າແຊບຢູ່ແລ້ວນະ. ບໍ່ຕ້ອງກິນມື້ນີ້. ທຸກຄົນເນາະ ສາວຕີຄຽດຂ້ອຍແລ້ວຕອນນີ້ເນາະ. ບ່າວໝັ້ນມາແກ້ໄຂໃຫ້ຂ້ອຍແດ່ເດີເນາະ. ສາວຕີບອກວ່າເຈົ້າໄປກິນ ວ່າຂ້ອຍນະໄປກິນເຂົ້າຢູ່ອາດສະພອນ ເພິ່ນວ່າ ຢູ່ຈຳພອນເນາະ ເປັນທິດເນາະ. ເອົ້າ ກະແນວເຂົາເຮັດກິນແຊບເນາະ ແລ້ວກະແຊບທີ່ສຸດກະຄືສາວຕີນັ້ນແຫຼະ ເຮັດກິນແຊບທີ່ສຸດແລ້ວ. ຈົນຄ່ຳມືດຕື່ນຕາເນາະທຸກຄົນເນາະ. ປາດໂທ້ ດຽວສາວຕີຊິມາຖອກໃສ່ໝໍ້ ຫຼືວ່າໃສ່ກະຊາມນຳກັນເນາະ. ເຮົາຈະມາລຸ້ນເບິ່ງນຳກັນວ່າເປັນຕາກິນບໍ່ທຸກຄົນ. ເບິ່ງເດີ. ສາວຕີກຳລັງຍິງປືນໃຫຍ່ແລ້ວທຸກຄົນ. ໂອ້ ເປັນຈັ່ງໃດ? ລອງດົມເບິ່ງດູ ຫອມບໍ່? ໂອ້ຍ ຄືເຮັດດັງຈັ່ງຊີ້ວະ? ມັນຫອມແຫຼະ. ອໍ ໄດ້ເວລາ ຍິງແລ້ວ. ໂອ້ໂຫ ເອົ້າ ມີຫຍັງຫຼົ່ນອອກມາ? ຈະມີຫຍັງຫຼົ່ນອອກມາ? ໂອ້ ຜັກ ຜັກຫຼົ່ນອອກມາ ຜັກຫຼົ່ນອອກມາ. ໂອ້ ວ້າ ໝົດແລ້ວຕິເນາະ? ໝົດແລ້ວ. ຄືຫອມຄັກແທ້ສາວຕີ. ຍັງເລີຍ ເບິ່ງ ຍັງບໍ່? ມັນຕິດບໍ່? ຕິດກະບັງບໍ່? ແມ່ນ. ສັ່ນແຮງໆດູ. ບໍ່ຫຼົ່ນອອກມາແລ້ວ ສະແດງວ່າໝົດຕິອັນນີ້ນະ. ແມ່ນ. ອໍ ທຸກຄົນ ໃສ ເອົາມາໂຊຜົນງານ. ປາດໂທ້ ພີ່ນ້ອງ ກິນຢູ່ບໍ່? ຄັກແທ້ເນາະ. ນີ້ ນ້ຳແຫ້ງເບິດເນາະທຸກຄົນ. ເພາະວ່າຫຍັງທີ່ນ້ຳແຫ້ງເບິດ? ເພາະວ່າມັນເກືອບໄໝ້ ເກືອບໄໝ້. ໂອ້ ທຸກຄົນ ດຽວສາວຕີຊິມາຕັກໃສ່ຈານແລ້ວ ພາທຸກຄົນກິນເຂົ້າແລງນຳກັນເດີທຸກຄົນເດີ. ນີ້ນະ ລາວບອກວ່າຖ້າລາເອັກວ່າບໍ່ແຊບນີ້ ລາວຊິຕີຫົວລາເອັກແຕກເລີຍເນາະ. ສາວຕີຫິວເຂົ້າແຮງເນາະ ບໍ່ທັນໄດ້ເອີ້ນ FC ເລີຍເນາະທຸກຄົນເນາະ. ເປັນຈັ່ງໃດບັດນີ້? ມາເດີກິນເຂົ້າ. ກິນເຂົ້າເດີເທີມ ສະບາຍດີ. ບໍ່ ຊົງຜົມ ອັນກູເນາະ. ມາພີ່ນ້ອງ ກິນເຂົ້າກັບຄອບຄົວເນາະມື້ນີ້. ສະບາຍດີທັນຍາ. ສະບາຍດີ. ໂອ້ ມົວແຕ່ອົມຂະໜົມນະ ບໍ່ປາກເລີຍຜູ້ນີ້ເນາະ ທຸກຄົນເນາະ. ມາ ມາພີ່ນ້ອງ ກິນເຂົ້ານຳກັນເນາະ. ເອົາ. ບໍ່ມີນ້ຳສົດເດີບັດນີ້ເດີພີ່ນ້ອງ ນ້ຳແຫ້ງເບິດເນາະ ມົວແຕ່ລົມກັນຢູ່ນອກບັດນີ້ ກະບັງໄໝ້ ບັງເຂົ້າຫຼາມ ບັງລາມປາຈົນໄໝ້ເບິດເນາະ. ໂຕ ມາ ພີ່ນ້ອງ ຈະເປັນຈັ່ງໃດເນາະ. ໂອ້ ນຸ້ມດີເນາະ. ແຊບເນາະທຸກຄົນເນາະ. ນີ້ ຊີ້ນມັນຈະຫວານເນາະທຸກຄົນເນາະ. ມາ ກິນກັນຫຼາຍຄົນເລີຍບັດນີ້. ແຊບບໍ່ເທີມ? ແຊບບໍ່? ແຊບໄປ ແຊບໄປ. ນັ້ນແມ່ປະ ແຊບໆ. ມາເດີພີ່ນ້ອງ ກິນເຂົ້ານຳກັນເດີ ກິນເຂົ້ານຳກັນເດີຍ່າ. ເບິ່ງນີ້ ກິນເຂົ້ານຳກັນເດີ ກິນເຂົ້າກັນເດີ. ມາເດີພີ່ນ້ອງ ມາເດີພີ່ນ້ອງ ກິນລາມອຽນ ກິນລາມອຽນ ແຊບໆ ແຊບໆ. ອາຫານທຳມະຊາດ ອາຫານຊາດ ສາວບ້ານນອກ ສາວບ້ານນອກ ຄືນ້ອງທັນຍາເດີ ຄືນ້ອງທັນຍາເດີ. ໂອເຄ ໂອເຄ ກິນເຂົ້າ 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 ກິນເຂົ້າ. ຂ້ອຍງາມ. ມາ ມາພີ່ນ້ອງ ໂຕ ບໍ່ມີຂາຕັ້ງກ້ອງເນາະ ກໍເລີຍຈັບເອົາພີ່ນ້ອງ. ຄັກຫຼາຍເນາະ. ໂຕະແຕະໂຕະ ເອົາໂຕະເອົາລະ ນີ້ທຸກຄົນ ເຫັນບໍ່ນີ້ ໂຕ ນີ້ທຸກຄົນ ເຫັນບໍ່ນີ້ ໂຕ. ອັນພວກກະດາດ ພວກກະດາດ. ກິນກັນຫຼາຍຄົນເນາະ ກິນຫຍັງກໍແຊບທຸກຄົນ. ບໍ່ແຊບຈັ່ງໃດ ລາມອຽນມັນກໍສຸດຍອດແລ້ວເນາະ ສະຕິເນາະ. ມາອີກແລ້ວເນາະ ອັນນີ້ຜູ້ໜຶ່ງເນາະ ຄອບຄົວເຮົາ. ເຮົາບໍ່ກິນເຂົ້າບໍ່? ກິນ. ອີຫຼ້າບໍ່ກິນເຂົ້າບໍ່? ກິນ. ອີຫຼ້າຄົນໂກບໍ່ກິນເຂົ້ານຳເນາະ. ປ້າຄືຫາຄລິບອ່ະ. ອີຫຼ້າຄົນໂກບໍ່ກິນເຂົ້າອະ. ບໍ່. ດຽວນະ ກາງຄືນລະ ລາວບໍ່ກິນເນາະ. ສົງໄສລາວບໍ່ກິນອຽນເນາະ. ເອົາມາໄດ້ເຢັນລົງກ່ອນຕໍ່.